ວິທີຖອນຫຼຽນຈາກ BX Trade ໄປຂາຍທີ່ Binance ແລະ ເອົາເງິນເຂົ້າບັນຊີ. ມາເບິ່ງຄລິບນີ້ນຳກັນທຸກຄົນເນາະ. ຖ້າວ່າໃຜທີ່ຢາກຊື້ຂາຍ ຢາກເຕີມຖອນເອງເນາະ, ອັນນີ້ກໍເປັນອີກຄລິບໜຶ່ງເນາະ ໃນການຖອນແລ້ວກໍໄປຂາຍເອົາເງິນເຂົ້າບັນຊີດ້ວຍຕົນເອງເນາະ. ເຮົາບໍ່ໄດ້ຂາຍແບບ P2P ພາຍໃນໃຫ້ກັບພວກທີ່ວ່າເຂົາເຈົ້າຮັບຊື້ຂາຍເນາະ ພາຍໃນ ຄືແບບຜູ້ນີ້ເປັນ VIP ເປັນ leader ເນາະ ເຂົາເຈົ້າຮັບເນາະ. ອັນນີ້ເຮົາໄປຂາຍໃຫ້ນີ້ ອັນນີ້ຮູບແບບພາຍໃນ. ແຕ່ມື້ນີ້ເນາະ ຂ້ອຍຈະມາສອນວິທີການຂາຍດ້ວຍຕົນເອງເນາະ, ບໍ່ໄດ້ຜ່ານໃຜເນາະ, ໄປທີ່ Binance ແລ້ວກໍຂາຍເອົາເງິນເຂົ້າບັນຊີເນາະ. ດຽວ refresh ບາດໜຶ່ງທຸກຄົນເນາະ, ເຂົາວ່າ ໂອ້ ຢ້ານເງິນຖອນບໍ່ໄດ້ຫຍັງບໍ່ເນາະ. ເຫັນບໍ່ ມັນຈະມີຢູ່ 10,000 ເນາະ 2,000 ປາຍໆເນາະ. ດຽວເຮົາຈະຍົກຍ້າຍຫຼຽນກ່ອນເດີ. ຈາກບັນຊີຈິງນີ້ ເຮົາຕ້ອງຍົກຍ້າຍເຂົ້າໄປທີ່ກະເປົາກ່ອນເນາະ, ກົດລູກສອນໄປກັບເນາະ. ບັນຊີຈິງຕ້ອງຂຶ້ນມາຢູ່ເທິງ ແລະ ກົດມູນຄ່າສູງສຸດເນາະ. ໂອນຍ້າຍເລີຍ ປຶບເນາະ. ຫຼັງຈາກນັ້ນເນາະ ໃຫ້ເຮົາມາທີ່ສາມຂີດ ປຶບ ມາທີ່ກະເປົາທຸກຄົນເນາະ, ມາທີ່ກະເປົາເລີຍ ປຶບເນາະ. ມັນຈະມີບ່ອນເຕີມເງິນ, ຖອນເງິນ ແລ້ວກະໂອນຍ້າຍ, ແຕ່ວ່າເຮົາຈະມາຖອນເນາະ. ຖ້າงั้ນກົດໄປທີ່ຖອນເງິນ ປຶບ ເຫັນບໍ່ທຸກຄົນ ມັນຈະມີເຄືອຂ່າຍພາຍໃນ ແລ້ວກະເຄືອຂ່າຍຄຣິບໂຕ. ໃຫ້ເຮົາມາເລືອກເຄືອຂ່າຍຄຣິບໂຕນີ້ເນາະ ປຶບ. ຫຼັງຈາກນັ້ນເນາະ ເຫັນບໍ່ ໃຫ້ເຮົາມາເບິ່ງຄັກແນ່ເນາະ. ເບິ່ງຄັກແນ່ເຄືອຂ່າຍນີ້ ໂຕນີ້ສຳຄັນເນາະ. ເຫັນບໍ່ ມັນຈະມີເນາະ ເຄືອຂ່າຍໂຕນີ້ BSC BNB ເນາະ Smart Chain BEP20 ໂຕນີ້ເນາະ. ຫຼັງຈາກນັ້ນເຫັນບໍ່ ມັນຈະມີທີ່ຢູ່ທຸກຄົນເນາະ, ທີ່ຢູ່ໂຕນີ້ ໃຫ້ເຮົາເຂົ້າໄປທີ່ແອັບ Binance ຂອງເຮົາກ່ອນເນາະ. ເຂົ້າໄປທີ່ Binance ຂອງເຮົາເນາະ ປຶບ ເຂົ້າມາ ປຶບ ໂຕນີ້ໜ້າແລກເນາະທຸກຄົນເນາະ, ເຂົ້າມາທີ່ໜ້າແລກຂອງ Binance ເນາະ. ໃຫ້ເຮົາເຂົ້າມາທີ່ຊັບສິນ ເຫັນບໍ່ທຸກຄົນເນາະ, ຢູ່ທາງຂວາເນາະ, ທາງແຈທາງຂວາມືເນາະ, ໃຫ້ເຮົາກົດໄປທີ່ຊັບສິນ ແລ້ວມັນຈະມີບ່ອນເພີ່ມເງິນທຶນ ເຫັນບໍ່. ຖ້າວ່າເຮົາຈະຖອນນີ້ ເຮົາຈະກົດຊ່ອງນີ້, ແຕ່ວ່າເຮົາຈະເຕີມເງິນເຂົ້າມາເດ້ເນາະ, ເຮົາຈະຝາກເຂົ້າມາເນາະ. ຫຼັງຈາກນັ້ນເຮົາກົດເພີ່ມເງິນທຶນ ປຶບ ມັນຈະມີ ເຫັນບໍ່ ເງິນຝາກໃນລະບົບຕ້ອງໂຊເນາະ, ໃຫ້ເຮົາມາເລືອກເອົາໂຕເທິງນີ້ເລີຍ ປຶບ. ໃຫ້ເຮົາມາເລືອກບາດນີ້ເນາະ, ເຮົາຊິຝາກເປັນ BTC ເຂົ້າມາບໍ່ Ethereum ເຂົ້າມາບໍ່ເນາະ ຫຼືວ່າ USDT ເນາະ. ເຮົາຈະຝາກ USDT ເຂົ້າມາ, ເຮົາກໍມາເລືອກ ມາກົດໃສ່ USDT ປຶບ. ເຫັນບໍ່ທຸກຄົນ ມັນຈະມີເຄືອຂ່າຍເນາະ, ເລືອກເຄືອຂ່າຍ ອັນນີ້ສຳຄັນເນາະ, ຢ່າເລືອກຜິດເດີເນາະ. ເຮົາຕ້ອງເບິ່ງເນາະ, ເຫັນບໍ່ ເຄືອຂ່າຍຢູ່ໃນ BX Trade ຂອງເຮົາກໍ BSC ເນາະ BNB Smart Chain BEP20 ໂຕນີ້ເນາະ. ໃຫ້ເຮົາມາກົດເລືອກເອົາໂຕນີ້ເລີຍເນາະ, ກົດໃສ່ຕົງຊື່ເລີຍ ປຶບ. ໂຕນີ້ເນາະ ເຮົາສາມາດທີ່ຈະສະແກນເອົາໄດ້ ຖ້າວ່າເຮົາມີໂທລະສັບສອງໜ່ວຍເນາະ. ແຕ່ວ່າຖ້າສົມມຸດວ່າເຮົາມີໂທລະສັບໜ່ວຍດຽວເນາະ, ເຫັນບໍ່ ມັນຈະມີບ່ອນໃຫ້ເຮົາຄັດລອກເນາະ, ໃຫ້ເຮົາມາຄັດລອກເອົາທີ່ຢູ່ເງິນຝາກໂຕນີ້ທຸກຄົນເນາະ. ໃຫ້ເຮົາມາຄັດລອກເອົາໂຕນີ້ໄດ້ເນາະ, ກົດຄັດລອກປຶ້ງເລີຍເນາະ, ເຫັນບໍ່ ສຳເນົາໃສ່ຄີບອດເນາະ. ຫຼັງຈາກນັ້ນໃຫ້ເຮົາອອກໄປທີ່ບັນຊີ BX Trade ຂອງເຮົາ ປຶບ. ແລະເຮົາມາວາງໃສ່ ເຫັນບໍ່ ມັນຈະມີບ່ອນໃຫ້ວາງໃສ່ເນາະ ປຶບ ກົດວາງໃສ່ເລີຍ ເຫັນບໍ່. ເຮົາວາງໄປເປັນທີ່ຮຽບຮ້ອຍແລ້ວເນາະ ສຳລັບທີ່ຢູ່ເນາະ. ຫຼັງຈາກນັ້ນເນາະ ໃຫ້ເຮົາມາໃສ່ຈຳນວນຫຼຽນທີ່ເຮົາຈະຖອນໄປຂາຍເນາະ. ມາໃສ່ຈຳນວນເລີຍເນາະ, ເຮົາຊິຖອນໄປເບິດ ກໍໃຫ້ກົດບ່ອນສູງສຸດເນາະ, ແຕ່ວ່າຂ້ອຍຈະຈົ່ງໄວ້ເນາະ, ຂ້ອຍຈະບໍ່ຖອນໄປເບິດເນາະ. ເອົາເປັນ 12,500 ຫຼຽນ ໂອເຄ. ນີ້ທີ່ສຳຄັນເນາະທຸກຄົນເນາະ, ຄ່າທຳນຽມເຄືອຂ່າຍ ເຫັນບໍ່, ເຮົາຖອນໄປທຸກເທື່ອມັນຈະເສຍ 1 ຫຼຽນເນາະ ຫຼືວ່າ 1 USDT ເນາະ. ເຮົາຈະເສຍແນ່ນອນເນາະ ຖ້າວ່າເຮົາຖອນໄປພາຍນອກ. ນີ້ແຫຼະຂໍ້ເສຍ ຄືຫຼາຍໆຄົນເປັນຫຍັງຄືມາຮັບເຕີມຖອນນຳຜູ້ທີ່ວ່າເຂົາເຈົ້າເປັນ VIP ເປັນ leader ເນາະ, ເຂົາເຈົ້າຮັບເຕີມຖອນເນາະ. ໜຶ່ງເນາະ ມັນເສຍຄ່າທຳນຽມ ຖ້າວ່າເຮົາໄປຖອນເອງເນາະ ມັນຈະບໍ່ຄຸ້ມຄ່າເນາະ, 1 ຫຼຽນກໍ 20 ປາຍພັນແລ້ວ ເຫັນບໍ່ເນາະ. ຖ້າວ່າເຮົາຂາຍໃຫ້ເຂົາເຈົ້ານີ້ ມັນງ່າຍກວ່າເນາະ, ແຕ່ວ່າຕ້ອງເປັນຄົນທີ່ໄວ້ວາງໃຈເດີທຸກຄົນເດີເນາະ. ໂອເຄ ຫຼັງຈາກນັ້ນເນາະ ໃຫ້ເຮົາກວດສອບເບິ່ງຖືກໝົດແລ້ວເນາະ, ໃຫ້ເຮົາກໍມາກົດຖອນເງິນເລີຍເດີເນາະ, ມາກົດຖອນປຶບ. ແນ່ນອນຂັ້ນຕອນນີ້ເນາະ, ຂັ້ນຕອນນີ້ເຮົາກໍມາໃສ່ລະຫັດຜ່ານທຸລະກຳຫົກຕົວເລກຂອງເຮົາເນາະ. ລະຫັດໂຕນີ້ນີ້ກໍບໍ່ໃຫ້ໃຜຮູ້ເນາະ, ເປັນລະຫັດສ່ວນໂຕຂອງເຮົາ. ທຸກເທື່ອເຮົາຕ້ອງໄດ້ໃສ່ລະຫັດຜ່ານທຸລະກຳເນາະ. ຢ່າລືມ ໃນເມື່ອຕິດຕັ້ງມາແລ້ວ ຕ້ອງຈົດ ຕ້ອງຈື່ໄວ້ຄັກແນ່ເນາະ, ຕ້ອງໂນ້ດໄວ້ເນາະ, ຢ່າລືມລະຫັດຜ່ານທຸລະກຳເນາະ. ຖ້າວ່າລືມເນາະ ເຮົາກໍຕ້ອງໄດ້ປິດເນາະ, ຄລິບປິດຂ້ອຍກໍມີແລ້ວເນາະ ວິທີການປິດ ເປີດລະຫັດຜ່ານທຸລະກຳເນາະ. ໂອເຄທຸກຄົນເນາະ, ມາ ໃຫ້ເຮົາມາໃສ່ລະຫັດຜ່ານທຸລະກຳເລີຍ. ໂຕນີ້ເປັນຂໍ້ມູນສ່ວນໂຕທຸກຄົນເນາະ. ຫຼັງຈາກເຮົາໃສ່ແລ້ວເນາະ, ໃສ່ລະຫັດຜ່ານທຸລະກຳແລ້ວ, ເອົາລະຫັດ 2FA ມາວາງໃສ່ ປຶບ. ເອົາລະຫັດ 2FA ມາວາງໃສ່ ໃສ່ຄືເຮົາຖອນໄປປົກກະຕິເນາະ ກົດວາງ ແລ້ວມາກົດຢືນຢັນເລີຍ. ໂອເຄ ປຶບ ຖອນໄປເປັນທີ່ຮຽບຮ້ອຍທຸກຄົນເນາະ ຖອນໄປເປັນທີ່ຮຽບຮ້ອຍເນາະ ຍັງເຫຼືອ 56 ຫຼຽນເນາະ ປາຍໆເນາະ ແລະ ມານີ້ທຸກຄົນເນາະ ເຮົາມານີ້ເນາະ ປຶບ ເຮົາມາເບິ່ງທີ່ປະຫວັດເດີເນາະ ເຮົາມາເບິ່ງທີ່ປະຫວັດ ເຫັນບໍ່ ມັນຈະມີປະຫວັດເນາະ ແລະ ເຮົາຈະເຫັນວ່າເຮົາຖອນໄປເນາະ ເຫັນບໍ່ທຸກຄົນເນາະ ມັນຈະລໍດຳເນີນການຢູ່ ເຫັນບໍ່ ມັນຈະລໍດຳເນີນການຢູ່ເນາະ ໂຕນີ້ເລີຍເນາະ ຖ້າວ່າມັນສຳເລັດເນາະ ມັນຈະເດ້ງໝາຍຕິກຂຶ້ນສຳເລັດເນາະ ໃຫ້ເຮົາລໍໜ້ອຍໜຶ່ງເນາະ ມັນຈະໃຊ້ເວລາບໍ່ເຫິງປານໃດເນາະ 2-3 ນາທີກໍໄດ້ແລ້ວເນາະ ບໍ່ເຫິງປານໃດເນາະ ດຽວມາເບິ່ງວ່າມັນຈະເຫິງບໍ່ເນາະ. ຫຼັງຈາກທີ່ເຮົາໃຊ້ເວລານັ່ງຖ້າເນາະ ການຖອນຫຼຽນໄປນີ້ເຫິງເຕີບທຸກຄົນເນາະ ເຫັນບໍ່ ກວ່າຈະສຳເລັດເນາະ ໂອ້ຍ ໃຊ້ເວລາເຫິງເຕີບໄດ໋ເນາະ ເພາະວ່າເຮົາຖອນໄປໃນຈຳນວນຫຼາຍນີ້ ມັນກະຄ່ອນຂ້າງທີ່ຈະຊ້າແດ່ເດີທຸກຄົນເດີເນາະ ໃຫ້ລໍຖ້າເນາະ ກະຕັ້ງແຕ່ເກືອບວ່າ 30 ປາຍນາທີເລີຍແຫຼະເນາະ 30 ປາຍນາທີ. ມາ ດຽວເຮົາເຂົ້າໄປທີ່ Binance ເນາະ ວ່າຫຼຽນເຂົ້າແລ້ວບໍ່ເນາະ ເພາະວ່າຢູ່ໃນ BX Trade ນີ້ເນາະ ມັນໄດ້ແຈ້ງເຕືອນມາວ່າສຳເລັດໄປເປັນທີ່ຮຽບຮ້ອຍເນາະ ລູກສອນ ໝາຍຕິກສີຂຽວຕົວນີ້ຂຶ້ນມາແລ້ວເນາະ. ໂອເຄ ໄປທີ່ Binance ເລີຍ ອຶບ ເຂົ້າມາແລ້ວຣີເຟຣຊບາດໜຶ່ງ. ໂອເຄ ເຫັນບໍ່ທຸກຄົນ ຫຼຽນເຂົ້າມາແລ້ວເນາະ ເບິ່ງທີ່ພາບລວມເຮົາຈະເຫັນເລີຍເນາະ ຫຼຽນເຂົ້າມາແລ້ວ. ບາດນີ້ເຮົາໄປຂັ້ນຕອນອີກຂັ້ນຕອນໜຶ່ງເນາະ ກໍຄືການຂາຍເນາະ ກໍຄືການຂາຍເອົາເງິນເຂົ້າບັນຊີທະນາຄານຂອງເຮົານີ້ເນາະ ຫຼືວ່າເຮົາຖອນມາ ເຮົາບໍ່ຢາກຂາຍ ເຮົາປະໄວ້ຢູ່ໃນ Binance ນີ້ກໍໄດ້ເນາະ ຫຼືວ່າເຮົາຈະເອົາໄປລົງທຶນຕໍ່ ໄປຊື້ຄຣິບໂຕເນາະ ຊື້ Bitcoin Ethereum ຫຼາຍໆຫຼຽນເນາະ ກໍວ່າກັນໄປທຸກຄົນເນາະ. ແຕ່ວ່າຄລິບນີ້ຂ້ອຍຈະມາຖອນແລ້ວກໍມາຂາຍໃຫ້ທຸກຄົນເບິ່ງເລີຍເນາະ. ໂອເຄ ມາທີ່ໜ້າຫຼັກທຸກຄົນເນາະ ມາທີ່ໜ້າຫຼັກເນາະ ເຂົ້າໄປທີ່ສາມຂີດຊ້າຍມືເນາະ ປຶບ ເຂົ້າມາເລີຍ. ແລ້ວເຮົາມາກົດໃສ່ບ່ອນ P2P ເນາະ ເຫັນບໍ່ ມັນຈະມີ P2P ເນາະ ກົດປຶບ ໂອເຄ ແລະ ຫຼັງຈາກນັ້ນທຸກຄົນຈະເຫັນເນາະ ມັນຈະມີ P2P ນີ້ມີຊື້ກັບຂາຍ ເຫັນບໍ່ເນາະ ໂຕນີ້ເລີຍເນາະ ມີຊື້ກັບຂາຍ ເພາະວ່າເຮົາຈະມາຂາຍ ເຮົາກໍຕ້ອງມາກົດໃສ່ໃຫ້ມັນຂາຍນີ້. ໂອເຄ ຫຼັງຈາກນັ້ນໃຫ້ເຮົາມາເລືອກຮ້ານເນາະ ຮ້ານໃດທີ່ໜ້າເຊື່ອຖືເນາະ ໜຶ່ງ ໃຫ້ເຮົາເບິ່ງທີ່ທຸລະກຳຂອງເຂົາເຈົ້າເນາະ ວ່າມັນຫຼາຍບໍ່ເນາະ ແລະ ຂີດຈຳກັດເຂົາເຈົ້າຮັບຊື້ຮັບຂາຍເທົ່າໃດເນາະ. ຖ້າວ່າໃນກໍລະນີທີ່ເຮົາຢາກຂາຍຫຼາຍເດ້ເນາະ ເຮົາຢາກຂາຍຫຼາຍ ແຕ່ວ່າຂີດຈຳກັດຂອງເຂົາເຈົ້າ ເຂົາຮັບຊື້ໜ້ອຍເດ້ເນາະ ເຮົາກະຂາຍບໍ່ໄດ້ຄືເກົ່າເນາະ. ຖ້າວ່າໃນກໍລະນີເຮົາຢາກຂາຍໜ້ອຍ ແຕ່ຂີດຈຳກັດຂອງເຂົາເຈົ້າມັນຫຼາຍເດ້ເນາະ ເຮົາກະຂາຍບໍ່ໄດ້ຄືເກົ່າເນາະ. ໂອເຄ ນີ້ ຮ້ານນີ້ເນາະ GG ນີ້ ອັນນີ້ຂ້ອຍກະຊື້ຂາຍນຳລາວຢູ່ເນາະ. ດຽວມາເບິ່ງຂີດຈຳກັດເນາະ ເຫັນບໍ່ເນາະ ທຸລະກຳລາວກໍຫຼາຍຮອດ 2,000 ປາຍໆເລີຍເນາະ 2,285 ເນາະ. ຂີດຈຳກັດນີ້ລາວຮັບຢູ່ທີ່ສູງສຸດ 10,000 ຫຼຽນເນາະ. ໂອເຄ ແຕ່ວ່າເຮົາຢາກຂາຍໄປ ກະຖືວ່າເກີນເນາະ. ຖ້າงั้ນດຽວເຮົາມາຂາຍໃຫ້ຮ້ານນີ້ກ່ອນເນາະ ເຮົາມາຂາຍໃຫ້ລາວກ່ອນເນາະ. ຫຼັງຈາກນັ້ນດຽວເຮົາຈະມາຂາຍຕໍ່ເນາະ ຖ້າວ່າຂີດຈຳກັດມັນເທົ່ານີ້ເດ້ເນາະ ເພາະວ່າເຮົາຖອນມາ 12,500 ເນາະ ເຮົາຈະມາຂາຍ 10,000 ກ່ອນເນາະ. ໂອເຄ ກົດມາໃໝ່ປຶບ ມາກົດຄຳວ່າຂາຍນີ້ເລີຍທຸກຄົນເນາະ ປຸ່ມແດງໆນີ້ເຫັນບໍ່ເນາະ ເຮົາກົດຄຳວ່າຂາຍເລີຍປຶບ ແລະໃສ່ຈຳນວນ ເຫັນບໍ່ ມັນຈະມີຂີດຈຳກັດເນາະ ທີ່ລາວໄດ້ຕັ້ງເນາະ ຂີດຈຳກັດໄວ້ເນາະ ເຫັນບໍ່ ມັນຈະມີໂດຍ USDT ເນາະ ໃຫ້ເຮົາມາໃສ່ປຶບ ເຮົາກໍໃສ່ໄປຈຳນວນສູງສຸດຂີດຈຳກັດຂອງລາວເລີຍເນາະ. ໂອເຄ ຫຼັງຈາກນັ້ນເນາະ ໃຫ້ເຮົາມາກົດວາງຄຳສັ່ງ ກົດວາງຄຳສັ່ງປຶບເນາະ ເນື່ອງຈາກວ່າທ່ານມີຊັບສິນບໍ່ພຽງພໍໃນບັນຊີ Funding ອໍ ຄືໂຕນີ້ເນາະ ເຮົາຖອນເຂົ້າມາທຳອິດເນາະ ມັນຈະຢູ່ໃນກະເປົາໂຕນັ້ນເນາະ ໃຫ້ເຮົາມາກົດຂ້ອຍຮັບຮູ້ເລີຍເນາະທຸກຄົນເນາະ ປຶບ ໂອເຄ ມາຮອດໜ້າຕ່າງນີ້ເນາະ ໃຫ້ເຮົາໄປທີ່ສົນທະນາເນາະ ສົນທະນາກັບເຂົາເຈົ້າເນາະ ແລ້ວເຮົາກະມາພິມຄຳວ່າພ້ອມເລີຍເນາະ ພ້ອມເລີຍ ໃຫ້ເຂົາໂອນເງິນມາເນາະ ໃຫ້ເຂົາໂອນເງິນມາ ເຮົາຈັ່ງປ່ອຍຫຼຽນໃຫ້ເຂົາເຈົ້າ ຖ້າວ່າເຂົາເຈົ້າຍັງບໍ່ທັນໄດ້ໂອນເນາະ ເຮົາກະບໍ່ຟ້າວປ່ອຍຫຼຽນເນາະ. ໂຕນີ້ເນາະທຸກຄົນເນາະ ຄືຮ້ານນີ້ເນາະ ຂ້ອຍກະຊື້ຂາຍນຳລາວເປັນປະຈຳເນາະ ມີຄວາມໜ້າເຊື່ອຖືເນາະ. ແຕ່ວ່າຖ້າໃນກໍລະນີທີ່ທຸກຄົນຫາກະຕິດຕັ້ງ Binance ປຶບ ແລ້ວຊິມາຊື້ຂາຍນີ້ ທຸລະກຳມັນຍັງນ້ອຍເນາະ ເຂົາເຈົ້າກະບໍ່ມີຄວາມໜ້າເຊື່ອຖື ກໍບໍ່ຂາຍໃຫ້ເນາະ ບໍ່ເຮັດທຸລະກຳໃຫ້ເດີທຸກຄົນເດີເນາະ. ຖ້າຊັ້ນເຮົາກະລໍຖ້າເນາະ ລໍຖ້າໃຫ້ເຂົາເຈົ້າໂອນເງິນມາເນາະ ກະລໍຖ້າແປັບໜຶ່ງເນາະ ເພາະວ່າມັນກະເບິ່ງຢູ່ທີ່ເຂົາເຈົ້າໃຊ້ງານໃນປັດຈຸບັນບໍ່ ເຂົາເຈົ້າອາດຈະຄາວຽກໜ້ອຍໜຶ່ງ ກະອາດຈະຊ້າເນາະ. ດຽວລໍຖ້າເບິ່ງເນາະ ເຫັນບໍ່ ຂ້ອຍກະຊື້ຂາຍນຳລາວຢູ່ເນາະ. ລໍຖ້າແປັບໜຶ່ງເນາະ ກົດບ່ອນເບິ່ງນີ້ ບ່ອນເບິ່ງ ລໍຖ້າເນາະ ຈົນກວ່າລາວຈະແຈ້ງເຕືອນມາ ເຫັນບໍ່ເນາະ. ຖ້າວ່າລາວໄດ້ໂອນເງິນມາແລ້ວ ລາວຈະໄດ້ແຈ້ງມາເນາະວ່າ ໄດ້ໂອນແລ້ວເນາະ ແລ້ວກະໄດ້ຮັບການຊຳລະແລ້ວເນາະ. ເຮົາກະເຂົ້າໄປກວດສອບໄປທີ່ BCL1 ຂອງເຮົາເນາະ ວ່າເງິນເຂົ້າແລ້ວບໍ່. ຖ້າວ່າບໍ່ເຂົ້າ ເຮົາກະຍັງບໍ່ທັນໄດ້ປ່ອຍຫຼຽນ ມັນກະບໍ່ມີບັນຫາຫຍັງທຸກຄົນເນາະ ພຽງແຕ່ເຮົາລໍຖ້າເນາະ ວ່າເຂົາເຈົ້າພ້ອມທີ່ຈະທຳທຸລະກຳກັບເຮົາບໍ່ເນາະ. ຖ້າວ່າພ້ອມ ເຮົາກະຊິເລີ່ມເລີຍເນາະ. ລໍຖ້າແປັບໜຶ່ງເນາະ ລໍຖ້າແປັບໜຶ່ງ ອາດຈະຊ້າແດ່ເນາະ. ເຂົາເຈົ້າອອນຢູ່ກະໜ້າຈະໄວເນາະ ເຂົາເຈົ້າອອນຢູ່ກະໜ້າຈະໄວ. ໂອເຄ ລໍຖ້າແປັບໜຶ່ງທຸກຄົນເນາະ ຕ້ອງໄດ້ໃຊ້ເວລາຫັ້ນນະເນາະ ເພາະວ່າຂາຍຈຳນວນຫຼາຍກໍຕ້ອງໄດ້ໃຊ້ເວລາເນາະ. ມັນຈະມີເວລານັບຖອຍຫຼັງຢູ່ ເຫັນບໍ່ເນາະ. ການຈ່າຍເງິນທີ່ຍັງຄ້າງນີ້ ເວລາກໍນັບຖອຍຫຼັງຈາກ 15 ນາທີສູງສຸດເນາະ ກະນັບລົງໄປເລື້ອຍໆເນາະ ເວລາໂຕນີ້. ໂອເຄ ອີກຢ່າງເຂົາເຈົ້າກະເບິ່ງເນາະ ກວດສອບເນາະ ຄວາມໜ້າເຊື່ອຖືອີ່ຫຍັງຕ່າງໆ. ຖ້າວ່າເປັນຄົນທີ່ບໍ່ເຄີຍທຳທຸລະກຳອີ່ຫຍັງນຳກັນເນາະ ເຫັນບໍ່ທຸກຄົນເນາະ ເຂົາເຈົ້າໄດ້ແຈ້ງເຕືອນມາແລ້ວເນາະ ວ່າເຂົາເຈົ້າໄດ້ໂອນເງິນມາເປັນທີ່ຮຽບຮ້ອຍແລ້ວເນາະ. ດຽວເຮົາມາເບິ່ງ ເຫັນບໍ່ ຖ້າຊັ້ນເນາະ ຖ້າວ່າແບບນີ້ເນາະ ເຫັນບໍ່ເນາະ ເຂົາເຈົ້າໄດ້ທຳການຈ່າຍແລ້ວ ໃຫ້ເຮົາໄປທີ່ BCL1 ເຮົາກ່ອນເນາະ ອອກໄປທີ່ BCL1 ເນາະ ມາເບິ່ງເນາະວ່າເງິນເຂົ້າແລ້ວບໍ່ເນາະ. ມາເບິ່ງວ່າເງິນເຂົ້າແລ້ວບໍ່ເນາະ ປຶບ ເຫັນບໍ່ທຸກຄົນເນາະ ສະແດງວ່າໂອນມາເປັນທີ່ຮຽບຮ້ອຍແລ້ວເນາະ ໂອນມາເປັນທີ່ຮຽບຮ້ອຍແລ້ວເນາະ. ຖ້າຊັ້ນເຮົາກະໄປທຳການປ່ອຍຫຼຽນໃຫ້ເຂົາເຈົ້າເນາະ ເບົາໆເນາະ ຖອນໄປເບົາໆ ສຳລັບຮອບນີ້ເນາະ. ໂອເຄ ໄປທີ່ Binance ເລີຍເນາະ ໃຫ້ເຮົາມາບ່ອນນີ້ ໄດ້ຮັບການຈ່າຍຊຳລະແລ້ວ ກົດປຶບ ເຫັນບໍ່ທຸກຄົນ ມັນຈະມີເນາະ ຕົວເທິງນີ້ຂ້ອຍບໍ່ໄດ້ຮັບການຈ່າຍເນາະ ແລະ ຕົວລຸ່ມເດີ ໃຫ້ເຮົາມາເລືອກເອົາຕົວລຸ່ມ ຂ້ອຍໄດ້ຢືນຢັນວ່າເງິນຈ່າຍຊຳລະ ເຫັນບໍ່ ແມ່ນໄດ້ຮັບຈາກນີ້ ແລ້ວກໍມີຊື່ບັນຊີເນາະ ໃຫ້ເຮົາມາກົດໃສ່ຕົວລຸ່ມນີ້ເລີຍເນາະ ຕົວລຸ່ມນີ້ເລີຍ ປຶບ ແລະ ມາຢືນຢັນການປ່ອຍ ທຸກຄົນເນາະ ມາຢືນຢັນການປ່ອຍ ກົດປຶບ ບາງຄົນອາດຈະໃຫ້ໃສ່ລະຫັດ 2FA ເນາະ ໃສ່ຢືນຢັນໄປທາງອີເມວເນາະ ແຕ່ວ່າຂ້ອຍນີ້ຕັ້ງສະແກນໜ້າໄດ້ແລ້ວເນາະ ເພາະວ່າໂທລະສັບເຮົາສາມາດສະແກນໃບໜ້າໄດ້ເນາະ ໃຫ້ເຮົາໃສ່ພັດຄີສະແກນໜ້າກະສາມາດທີ່ຈະລຽບຮ້ອຍເລີຍທຸກຄົນເນາະ ປຶບ ຖືວ່າສຳເລັດໄປເປັນທີ່ຮຽບຮ້ອຍທຸກຄົນເນາະ. ແຄປຮູບບາດໜຶ່ງເອົາໄປໂພສໂຊລົງສະຕໍຣີ ບໍ່ໄດ້ອວດເດີທຸກຄົນເນາະ ເອົາໃຫ້ເບິ່ງຊື່ໆເນາະ. ໂອ້ ໂອເຄ ຄືໂຕນີ້ເນາະ ເຮົາຖອນມາແລ້ວກໍເຮົາຂາຍໄປແລ້ວ 10,000 ເນາະ ແຕ່ວ່າຍັງບໍ່ພໍເນາະ ດຽວຂ້ອຍຈະໄປຂາຍອີກເນາະ ເພາະວ່າຈະຂາຍໄປ 12,500 ເນາະ ຍັງເຫຼືອອີກ 2,500 ເນາະ. ຫຼັງຈາກນັ້ນໃຫ້ເຮົາກັບໄປເນາະ ກັບໄປ ຖືວ່າສຳເລັດແລ້ວເນາະ. ໂອເຄ ຖືວ່າສຳເລັດແລ້ວ ມາຣີເຟຣຊບາດໜຶ່ງ ປຶບ ມາຣີເຟຣຊບາດໜຶ່ງເນາະ ຄືເຮົາມາທີ່ໜ້າແລກ ເຮົາຈະເຫັນຄືເກົ່າເນາະ ເຮົາຈະເຫັນຄືເກົ່າວ່າເງິນຢູ່ໃນກະເປົາຂອງເຮົາ ເຫັນບໍ່ເນາະ ຍັງເຫຼືອເທົ່ານີ້ ເພາະວ່າເຮົາໄດ້ຂາຍໄປຈຳນວນໜຶ່ງແລ້ວເນາະ ແຕ່ວ່າເຮົາຈະມາຂາຍອີກ ເຮົາຈະມາຂາຍອີກ ຂາຍອີກ ບາດນີ້ໃຫ້ເຮົາມາເລືອກຮ້ານອີກຄືເກົ່າເນາະ ຂາຍ ປຶບ ໃຫ້ເຮົາມາເລືອກຮ້ານທີ່ໜ້າເຊື່ອຖືຄືເກົ່າເນາະ ເບິ່ງທີ່ຂີດຈຳກັດຂອງເຂົາເຈົ້າເດີເນາະ ເບິ່ງທີ່ຂີດຈຳກັດເນາະ ຫຼັກໆເບິ່ງທີ່ຂີດຈຳກັດ ໂຕນີ້ເນາະ ໂຕນີ້ເນາະ DPL Group ນີ້ກໍໜ້າຈະໂອເຄຢູ່ເນາະ ໂອເຄຢູ່ເນາະ ເພາະວ່າຂີດຈຳກັດຂອງເຂົາເຈົ້າກໍຄ່ອນຂ້າງທີ່ຈະຫຼາຍເດ້ເນາະ ພ້ອມໃຊ້ງານກໍ 5,000 ເນາະ. ມາ ດຽວມາເລືອກເບິ່ງອີກຮ້ານອື່ນ ຮ້ານອື່ນນີ້ກະເຣດຄ່ອນຂ້າງທີ່ຈະຖືກເນາະ ເຫັນບໍ່ ເຣດຄ່ອນຂ້າງທີ່ຈະຖືກເນາະ ຖ້າວ່າລົງລຸ່ມ ເຣດຄ່ອນຂ້າງທີ່ຈະຖືກເລີຍເນາະ. ມາ ຖ້າຊັ້ນໃຫ້ເຮົາມາເລືອກຮ້ານນີ້ແຫຼະເນາະ ແລະເຮົາຈະມາຂາຍໃຫ້ຮ້ານນີ້ເນາະ ຂາຍໄປ 2,500 ເນາະ. ໂອເຄ ກົດຂາຍຄືເກົ່າທຸກຄົນເນາະ ປຶບເນາະ ດຽວເຮົາມາໃສ່ຈຳນວນ ທີ່ວ່າເຮົາຢາກຂາຍເນາະ ປຶບ 2500 ແລ້ວກົດວາງຄຳສັ່ງຄືເກົ່າ ຄືເກົ່າເລີຍທຸກຄົນເນາະ ຄືເກົ່າເລີຍ ຄືເກົ່າເລີຍເນາະ ແລະ ມາທີ່ສົນທະນາເນາະ ໂອເຄ ແລ້ວເຮົາມາພ້ອມ ໂອເຄ ສົນທະນາກັບເຂົາເຈົ້າວ່າພ້ອມເນາະ ໃຫ້ເຂົາເຈົ້າໂອນເງິນມາທຸກຄົນເນາະ ໃຫ້ເຂົາເຈົ້າໂອນເງິນມາ. ຖ້າວ່າເຂົາເຈົ້າໂອນເງິນກໍແຈ້ງມາຄືເກົ່າເນາະ ງ່າຍໆເດີທຸກຄົນເດີ. ຖ້າວ່າ Binance ຂອງເຮົາເນາະ ເຄີຍຖອນ ເຄີຍຂາຍ ທຳທຸລະກຳ ເຄີຍຊື້ເຄີຍຂາຍ ມັນຈະມີຄວາມໜ້າເຊື່ອຖືເນາະ. ຖ້າວ່າໃຜທີ່ຕິດຕັ້ງມາໃໝ່ໆລະ ຊິໄປຊື້ຫຼາຍບາດດຽວເນາະ ຊິໄປຖອນຫຼາຍບາດດຽວ ເຂົາເຈົ້າຈະບໍ່ທຳທຸລະກຳໃຫ້ເນາະ. ໂຕນີ້ ດຽວເຮົາກໍລໍຖ້າຄືເກົ່າ ລໍຖ້າ ມາເບິ່ງວ່າຮ້ານນີ້ຈະຊ້າບໍ່ ຫຼືວ່າໄວເນາະ ເພາະວ່າຮ້ານນີ້ເຮົາຂາຍຈຳນວນໜ້ອຍເນາະ ຂາຍຈຳນວນໜ້ອຍ. ດຽວມາເບິ່ງນຳກັນ ລໍຖ້າແປັບໜຶ່ງເນາະ ຕ້ອງໄດ້ໃຊ້ເວລາເນາະ ຊິໃຫ້ໄວແບບຈວດໆເລີຍກໍບໍ່ໄດ້ທຸກຄົນເນາະ. ຄືໃນກໍລະນີທີ່ວ່າ ເຮົາປັນພອດມາໄດ້ ເຮົາສ້າງກຳໄລມາໄດ້ເນາະ ເຮົາກະແບ່ງຖອນອອກມາເນາະ ເຮົາມີແນວຢາກຊື້ ເຮົາກະແບ່ງຖອນອອກມາຂາຍທຸກຄົນເນາະ ຫຼືວ່າຊິເກັບໄວ້ຢູ່ໃນ Binance ກໍໄດ້ເນາະ ຫຼືວ່າຊິໂອນເກັບໄວ້ທີ່ Wallet ກໍໄດ້ເນາະ. ອັນນີ້ກໍຂຶ້ນຢູ່ກັບຄວາມສະດວກເນາະ ຄືເຮົາຊື້ Bitcoin ໄວ້ກໍໄດ້ເນາະ. ໂອເຄ QR ໂອ້ ເຂົາເຈົ້າມີການຂໍ QR ນຳເຮົາອີກເນາະ. ໂອເຄ ຖ້າงั้ນເຮົາຈະໄປເອົາ QR ໃຫ້ເຂົາເຈົ້າເນາະ ປຶບ ເອົາ QR ໃຫ້ເຂົາເຈົ້າ ປຶບ ຫຼັງຈາກນັ້ນເຮົາກໍມາເພີ່ມ QR ເລີຍເນາະ. ໂອເຄ ເອົາ QR ໃຫ້ເຂົາເຈົ້າລຽບຮ້ອຍເນາະ ກະມີແຕ່ລໍຖ້າໃຫ້ເຂົາເຈົ້າໂອນເງິນມາເນາະ. ຖ້າແປັບໜຶ່ງທຸກຄົນເນາະ ລໍຖ້າແປັບໜຶ່ງ ລໍຖ້າແປັບໜຶ່ງ. ຄລິບນີ້ກໍອາດຈະຍາວແດ່ ເພາະວ່າອະທິບາຍລະອຽດເນາະ ບໍ່ໄດ້ມີການຕັດຕໍ່ອີ່ຫຍັງຫຼາຍເນາະ ເອົາແບບລຽວໆເນາະ. ດຽວເຮົາມາເບິ່ງນຳກັນ ຂາຍແບບຂາຍສອງຮອບເລີຍເນາະ ຂາຍສອງຮອບເລີຍເນາະ ຄືມັນຈະມີຂີດຈຳກັດເນາະ. ຄັນວ່າຮ້ານເຂົາເຈົ້າຮັບຂາຍແບບ ຮັບຊື້ແບບ 20,000 30,000 ນີ້ກະໜ້າຈະທີດຽວເນາະ. ຫຼັກໆໃຫ້ເບິ່ງເນາະ ທຸລະກຳ ແລ້ວກະເບິ່ງຄວາມໜ້າເຊື່ອຖືຫຍັງຕ່າງໆເນາະ ກໍມັນກໍຕ້ອງມີເນາະ. ເຫັນບໍ່ ຈຳນວນເງິນມັນກໍໄຫຼໃຫ້ເປັນທີ່ຮຽບຮ້ອຍເນາະ ເຮົາບໍ່ໄດ້ຄິດໄລ່ດ້ວຍຕົນເອງເນາະ. ເຂົາເຈົ້າກົດມາພໍດີເລີຍ ເຫັນບໍ່ ມັນຈະແຈ້ງເຕືອນເຂົ້າມາແລ້ວເນາະ. ຖ້າงั้ນໃຫ້ເຮົາໄປທີ່ BCL One ຄືເກົ່າທຸກຄົນເນາະ ເຂົ້າມາທີ່ BCL One ເນາະ. ມາເບິ່ງວ່າເງິນເຂົ້າແລ້ວບໍ່ເນາະ. ເຮົາມາກົດ refresh ໂອເຄ ເຫັນບໍ່ ເຂົາເຈົ້າໄດ້ໂອນເງິນມາເນາະ ໄປເປັນທີ່ຮຽບຮ້ອຍແລ້ວເນາະ ເຮົາກໍໄດ້ຮັບການຊຳລະແລ້ວເນາະ. ເຮົາກໍມາກົດປ່ອຍຫຼຽນໃຫ້ເຂົາເຈົ້າຄືເກົ່າເນາະ ປຶບ ຕົວລຸ່ມ ຕົວລຸ່ມ ຕົວລຸ່ມຄືເກົ່າເນາະ. ໂອເຄ ຢືນຢັນການປ່ອຍທຸກຄົນເນາະ ກົດຢືນຢັນເລີຍ ມາສະແກນຄືເກົ່າ ປຶບ ໂອເຄ ສຳເລັດໄປເປັນທີ່ຮຽບຮ້ອຍທຸກຄົນເນາະ. ເຫັນບໍ່ ເຮົາຂາຍໄປສອງຮອບເລີຍ ສຳລັບຮອບນີ້ ຂາຍໄປສອງຮອບເລີຍ. ກົດໄລໃຫ້ບາດໜຶ່ງ ອອກຄວາມຄິດເຫັນເນາະ. ໂອເຄ ໂອເຄທຸກຄົນເນາະ ສຳລັບວິທີການຖອນຫຼຽນເນາະ ຈາກ BX Trade ເນາະ ຈາກ BX Trade ເນາະ ເຂົ້າໄປທີ່ Binance ເນາະ ແລ້ວກໍຂາຍເອົາເງິນເຂົ້າບັນຊີເນາະ ກໍມີປະມານນີ້ເນາະ. ຫຼືວ່າທຸກຄົນຍັງມີຕົວໃດຂ້ອງຄາໃຈ ຢາກຮູ້ຕົວໃດຖາມມາທຸກຄົນເນາະ. ຖ້າວ່າຂ້ອຍຕອບໄດ້ ຂ້ອຍຈະຕອບ ຖ້າວ່າຕອບບໍ່ໄດ້ກໍຊິຫາຄຳຕອບມາໃຫ້ມັນໄດ້ທຸກຄົນເນາະ. ໂອເຄ ກະສຳລັບຄລິບນີ້ເປັນພຽງການມາແຊວິທີການເນາະ ບໍ່ໄດ້ເປັນການມາໂອດມາຊົ່ວວ່າ ໄດ້ເງິນເທົ່ານັ້ນເທົ່ານີ້ ບໍ່ແມ່ນເດີທຸກຄົນເດີເນາະ. ອັນນີ້ເຈດຕະນາຂອງຂ້ອຍເພື່ອທີ່ຈະເອົາມາແຊແບ່ງປັນຄວາມຮູ້ເນາະ ວິທີການຖອນ ຖອນແບບໃດເນາະ. ໂອເຄເນາະ ເອົາ ສຳລັບຄລິບນີ້ທຸກຄົນເອົາໄວ້ພຽງເທົ່ານີ້ເນາະ. ກໍຢ້ຳວ່າທຸກໆການລົງທຶນມີຄວາມສ່ຽງເນາະ ໃຫ້ທຸກຄົນສຶກສາໃຫ້ມັນດີໆ ກ່ອນທີ່ວ່າຈະຕັດສິນໃຈເຂົ້າມາລົງທຶນເດີທຸກຄົນເດີ. ໂອເຄ ເຈີກັນໃໝ່ໃນຄລິບຕໍ່ໄປທຸກຄົນເນາະ ບາຍບາຍເນາະ. ຄລິບຕໍ່ໄປນີ້ຈະເປັນວິທີການເຕີມອີ່ຫຍັງເນາະ ຕ່າງໆ. ໂອເຄ ບາຍບາຍທຸກຄົນ ຄລິບນີ້ຂອບໃຈທຸກຄົນທີ່ວ່າໄດ້ຮັບຊົມເນາະ.